າໄດ້ຊ່ຳນີ້ທຸກຄົນເນາະ ເຮົາໄດ້ຊ່ຳນີ້ແຫຼະ ເຮົາໄປມື້ຄືນນີ້ແຫຼະເນາະ. ຂຽດຕະປາດ ກິນແລ້ວຊ່ຳນີ້. ອັນນີ້ແຫຼະ ມັນເປັນຂຽດອັນນີ້ນະທຸກຄົນເອີຍ. ຖ້າວ່າຍາມຝົນຕົກ ແບບຕົກ ຕອນມັນຕົກແຮງໆ ແລ້ວມັນອອກຂຽດອັນນີ້ນະ. ມັນຄືຂຽດອີ່ຫຍັງ ມັນຄືຂຽດແບບ ຄືຂຽດ ຄືອຶ່ງເນາະ ແຕ່ວ່າມັນໂຕນ້ອຍໜ້ອຍໜຶ່ງ. ໂອ້ ໂທ້ ຄັກໃຫຍ່ແນ່ເລີຍ. ໂອ້ຍ ຕາອົວ. ສະບາຍດີຈ້າທຸກຄົນ ສະບາຍດີຕອນເຊົ້າເນາະ. ຕອນນີ້ກະຕອນເຊົ້າແລ້ວທຸກຄົນເອີຍ ຕື່ນແຕ່ເຊົ້າໆເນາະ. ຝົນຕົກກະບໍ່ຢຸດທຸກຄົນເນາະ ຍັງຕົກຄືເກົ່າຫັ້ນແຫຼະເນາະ. ຝົນຕົກໜັກຄືນນີ້ນະ ພາຍຸເຂົ້າພ້ອມເນາະ. ນອນຈົນນອນບໍ່ຫຼັບທຸກຄົນເອີຍ ຢ້ານແບບ ຢ້ານເຮືອນລົ້ມເນາະ ຢ້ານພາຍຸເຮັດເຮືອນເຮົາ ນອນບໍ່ຫຼັບ ເອີຍເນາະ. ນອນກະແບບວ່າຢ້ານທຸກຄົນເນາະ ຢ້ານພາຍຸນະ. ໜຶ່ງມາເຮືອນມັນກະປຽກເບິດແຫຼະ. ໂອ້ຍ ຕອນນີ້ກະຊິພາທຸກຄົນໄປເບິ່ງອັນ ມື້ວານນີ້ນະ ມື້ຄືນນີ້ນະ ເຮົາໄປການຂຽດທຸກຄົນເອີຍ ໄປການຂຽດນະ. ຝົນເນາະ ຝົນຕົກກະບໍ່ທັນເຊົາດອກ ບໍ່ໄດ້ຢຸດ ບໍ່ໄດ້ຢຸດເລີຍຫາ ແຕ່ວ່າໄປການຕາກຝົນນັ້ນແຫຼະ ວ່າຊິຖ່າຍຄລິບກະຖ່າຍບໍ່ໄດ້ເນາະ ຝົນຕົກນະ. ໄປການຂຽດກະຫຼາຍຄົນທຸກຄົນ ທາງໝູ່ບ້ານນີ້ແຫຼະເນາະ ໄປກັນຫຼາຍໆຄົນນະ ມ່ວນ ໄປແບບຈົນບໍ່ໄດ້ຍິນສຽງອີ່ຫຍັງທຸກຄົນ ໄດ້ຍິນແຕ່ສຽງຂຽດນ້ອຍນະ. ປາໂທ້ ຈົນຫູຈົນຊິແຕກແຫຼະ ຂຽດນ້ອຍຫຼາຍອີ່ຫຼີນະ. ດຽວຊິພາທຸກຄົນໄປເບິ່ງ ເຮົາກະໄດ້ຢູ່ທຸກຄົນເອີຍ ໄດ້ໜ້ອຍໜຶ່ງ ບໍ່ໄດ້ຫຼາຍເນາະ. ນີ້ເຮົາໄດ້ຊ່ຳນີ້ທຸກຄົນເນາະ ເຮົາໄດ້ຊ່ຳນີ້ແຫຼະ ເຮົາໄປມື້ຄືນນີ້ແຫຼະເນາະ. ຂຽດຕະປາດ ຂຽດຕະປາດ. ຕາຍເບິດລະ. ຢູ່ນີ້ຂຽດນ້ອຍທຸກຄົນເອີຍເນາະ ເຮົາເກັບຂຽດນ້ອຍອັນນີ້ນະ. ໄດ້ອາຫານກິນແລ້ວ. ມັນກໍຂວດປູນນະແບບ ຂວດປູນນະ ຕາຍນະ ຂວດນະ ເຈັດເຈີ. ເຮືອນຊານນີ້ກະເພິ່ນເບິ່ງເຮືອນເຮົານະທຸກຄົນ ພຸ້ນແຫຼະເນາະ. ໂອ້ຍ ລວກມັນແລ້ວເນາະ ລວກມັນແລ້ວທຸກຄົນເອີຍ. ຢ້ານນັ້ນ ຖ້າບໍ່ລວກມັນບໍ່ໄດ້ເດ້ເນາະ. ອັນນີ້ຂຽດຕະປາດໂຕນີ້ນະ ຂຽດໂຕນີ້ຫຼາຍນະທຸກຄົນເອີຍ. ນີ້ໆໆ ເຫັນບໍ່ ຂຽດແດງໆ ໂຕນ້ອຍໆນີ້ນະ ນີ້ນະ. ໄດ້ອາຫານແລ້ວບັດນີ້ທຸກຄົນເອີຍເນາະ. ເພິ່ນລ້ຽງແບ້ແຕ່ເຊົ້າໆ ທຸກຄົນ ກິນເບິດເລີຍ ກິນເບິດເລີຍ. ດຽວເຮົາຊິພາທຸກຄົນໄປເບິ່ງອັນ ຢູ່ເຮືອນນ້າສາວເນາະ ຍ່າງເລາະໝູ່ບ້ານນີ້ແຫຼະ. ແຕ່ເຊົ້າໆເລີຍແບທຸກຄົນ ມາກິນຫຍ້າ ກິນໃຫ້ເບິດເດີ ຂີ້ຄ້ານເສຍຫຍ້າ. ເຈົ້າຂອງແບຮະ ລາວລ້ຽງແບແຕ່ເຊົ້າໆມື້ນີ້ຮະ ຈັກເປັນຫຍັງ ອາລົມຫຍັງ. ຮູ້ແລ້ວ ເພາະວ່າຝົນມັນຈະເຊົາຕົກໜ້ອຍໜຶ່ງເນາະ ລາວກໍເລີຍລ້ຽງ ເພາະວ່າມື້ວານນີ້ຫັ້ນບໍ່ໄດ້ປ່ອຍເລີຍ. ແມ່ນນີ້ ມັນປ່ອຍເລີຍ ພາຍແມ່ນ. ບັດນີ້ຫັ້ນ ແບກະມັນຫິວເນາະທຸກຄົນ. ມື້ວານນີ້ລາວບໍ່ໄດ້ປ່ອຍເລີຍໂຕແບຮະ ເພາະວ່າຝົນຕົກເດ້ ບໍ່ຢຸດເລີຍວານນີ້ນະ. ແລະມື້ນີ້ຮະ ຝົນນັ້ນແບບວ່າເຊົາໜ້ອຍໜຶ່ງເນາະ ລາວກໍເລີຍປ່ອຍຄາວດຽວ. ຈັກໜ້ອຍຝົນຕົກອີກກະເຂົ້າຄອກອີກແຫຼະ ເພາະວ່າແບຫັ້ນບໍ່ມັກເດ້ຝົນຕົກ. ນີ້ລະໄດ້ຂຽດ. ມື້ວານນີ້ເຮົາກໍໄປກັບນ້າສາວນີ້ແຫຼະທຸກຄົນເອີຍ ໄປການຂຽດນະ ສອງສາມຄົນ. ນີ້ລາວກໍໄດ້ຢູ່ ລູກຊາຍລາວແນ່ໄປການເນາະ. ນີ້ທຸກຄົນ ຫຼາຍເລີຍເນາະ ກໍພໍໄດ້ກິນແລ້ວສ່ຳນີ້. ອັນນີ້ແຫຼະມັນເປັນຂຽດອັນນີ້ນະທຸກຄົນເອີຍ ຖ້າວ່າຍາມຝົນຕົກ ແບບຕົກ ຕອນມັນຕົກແຮງໆນະ ມັນອອກຂຽດອັນນີ້ນະ. ມັນຄືຂຽດອີ່ຫຍັງ ມັນຄືຂຽດແບບ ຄືຂຽດ ຄືອຶ່ງເນາະ ແຕ່ວ່າມັນໂຕນ້ອຍໜ້ອຍໜຶ່ງ. ແມ່ນໝົດອັນນີ້ນະ ເຂົາປູດເອົາເນາະ. ອັນນີ້ຂຽດຕະປາດທຸກຄົນເອີຍ. ຂຽດຕະປາດນີ້ກໍໂຕບັກໃຫຍ່ເດ້ ຍາມນີ້ເດ້ ເບິ່ງນີ້ ໂອ້ໂທ້ ຄັກໃຫຍ່ແນ່ເລີຍ. ຮັກແຕ່ຕຳເຫາະ. ອັນນັ້ນນະກໍຕິ ກໍໜຶ່ງນະ ກໍເອົາ ກໍຕຽງ ເອົາ ຕຽງນຳ. ອັນນີ້ນະ ອັນຂຽດຂອງລູກຊາຍລາວເນາະ ໄປການອັນນີ້ນະ ມີແຕ່ຂຽດໃຫຍ່ທຸກຄົນເອີຍເນາະ ມີຂຽດຕະປາດ ແລ້ວກໍຂຽດອັນນີ້ແຫຼະນີ້ ຂຽດອັນນີ້ແຫຼະ. ສ່ວນນ້າສາວຫັ້ນໄດ້ຂຽດນ້ອຍ ລາວວ່າລາວຕົ້ມແລ້ວ ຕົ້ມແລ້ວລາວຕາກແລ້ວເນາະ. ເຮືອນນ້າສາວນີ້ກໍຮົ່ວໝົດແລ້ວເນາະ. ນີ້ ອໍ ສະດາວໄດ້ຈາກກຶ່ງນະ ສະດາວໄດ້ຈາກກຶ່ງນະ ຈາກກຶ່ງຕອນຕຽວ. ນີ້ທຸກຄົນເອີຍ ມື້ວານນີ້ລາວກິນນັ້ນ ໝາກເຂືອນີ້ເນາະ ກິນໝາກເຂືອກັບແຈ່ວນີ້ ແຈ່ວກະແຈ່ວລາລາ ມີແຕ່ໝາກເຜັດເນາະ ບໍ່ມີແບບ ບໍ່ມີແບບອັນກະປິເນາະ ບໍ່ມີກະປິໃສ່ ຫຼືວ່າອັນປາແດກຫັ້ນແຫຼະ. ນີ້ ເອົາເອືອບນຳເດ້. ວ້າວ ອັນນີ້ນະ ຂຽດນ້ອຍຂອງລາວໄດ້ມື້ຄືນນີ້ແຫຼະນີ້ເນາະ. ມາໄດ້ຫຍັງໝູກະຕົກເອີຍ ລາວໄດ້ຂຽດນ້ອຍ ຫຼາຍເດ້ທຸກຄົນເອີຍ ຂຽດນ້ອຍນະ. ແຕ່ເຮົາຫັ້ນໜາວເນາະ ເພາະວ່າໄປການຕາກຝົນເດ້ ເກັບດົນມັນກະໜາວ ກໍເລີຍໄດ້ສ່ຳນີ້ນະ. ສ່ຳນີ້ກໍ ໂອ້ຍ ໄດ້ກິນແຫຼະ. ໄປການຂຽດນີ້ກະໄປຄູ່ມື້ທຸກຄົນເນາະ ຕອນທີ່ວ່າຝົນບໍ່ທັນຕົກເນາະ ເພື່ອວ່າຂຽດຕະປາດນີ້ຈະອອກເນາະ ແຕ່ວ່າມັນບໍ່ອອກທຸກຄົນເອີຍເນາະ. ໄປຄູ່ມື້ກະ ແຕ່ວ່າມື້ນີ້ຫັ້ນ ຝົນຕົກໜັກ ມັນກໍເລີຍອອກ ໄດ້ອາຫານກິນແຫຼະບັດນີ້ຮະ ກິນແຕ່ໜໍ່ໄມ້ແຕ່ລະມື້ຮະ ແຕ່ວ່າມື້ນີ້ໄດ້ຂອງກິນແຊບແລ້ວ. ແລ້ວເກັບໄວ້ກົວໃຊ່ໄໝ? ເລີຍນະ ເອົາໄປຫຼາຍ ລ້າງມາ ໄປແຂ່ງ ໄປແຂ່ງ. ໂອ້ຍ ຕາອົວ ອໍ ຈ້າເດ້ນະ ຈ້າຄົນນີ້ ຈ້າເອົາກະໄລແລ້ວກໍໄປ ໄປ ໄປ ຕົກແບບຜ່ອຍໆເນາະ. ມື້ເຊົ້ານີ້ກໍເຫັນເຂົາເຈົ້າໄປເອົາຂຽດຢູ່ເນາະ ຂຽດນ້ອຍຫັ້ນແຫຼະ ແຕ່ເຮົາບໍ່ໄປແລ້ວທຸກຄົນ ມັນໜາວແຕ່ມື້ຄືນນີ້ແຫຼະ ຕາກຝົນມື້ຄືນນີ້ ກໍເລີຍບໍ່ຢາກໄປອີກອະ ຖ້າຕອນແລງອີກໄປຕໍ່. ເຊົາຕົກນີ້ກະປະມານ 5 ນາທີ ຈັກໜ້ອຍມັນກະຕົກແຮງອີກແລ້ວເນາະທຸກຄົນເອີຍ. ເບິ່ງເດ້ເນາະ ອັນຫຼານໄດ້ໜ້ອຍດຽວເນາະ ໄດ້ແຕ່ຊ່ຳນີ້ຮະ ຄອນນະ ຕຸນແຕນ. ພໍກິນແລ້ວຊ່ຳນີ້ ຊິເອົາໄປຂົ້ວ ຂົ້ວບໍ່? ບໍ່ເຮັດແລ້ວ ອົວຮະ ສາມໂຕລະເຮັດອົວ. ນີ້ຂຽດນີ້ແຊບນະ ຂຽດແບບນີ້ເນາະ ນີ້ຂຽດນ້ອຍໆນີ້ ນີ້ ມັນຄືຂຽດອຶ່ງທຸກຄົນເອີຍ ແຊບ ໄຂ່ຫຼາຍອີ່ຫຼີຍາມນີ້ນະ ຂຽດຕະປາດກະແຊບຄືກັນ ເຮັດເມນູຂົ້ວເອົາຫັ້ນແຫຼະເນາະ ທາງບ້ານນີ້ນະ. ເຂົາເຈົ້າກໍຈະໃສ່ໝາກເຜັດ ໃສ່ເກືອແປ້ງນົວ ແລ້ວກໍໃສ່ຜັກຫອມ ໃສ່ຫົວສີໄຄ ແລ້ວກໍແລ້ວເນາະ ວິທີເຮັດກິນຂຽດນີ້ນະ. ໂອ້ຍ ຝົນຕົກ ຝົນຕົກທຸກຄົນ ຕອນນີ້ຝົນກໍລົງອີກແລ້ວທຸກຄົນເອີຍເນາະ ໜ້າຈະບໍ່ຍອມຕົກເຊົາດອກເນາະ ແຕ່ກໍດີຄືກັນທຸກຄົນ ມີນ້ຳກິນເນາະ ມີນ້ຳກິນ ມີນ້ຳອາບ ເພາະວ່າເຮົາບໍ່ມີນ້ຳເດ້ ບ້ານເຮົານະແຫ້ງແລ້ງເອີຍ. ຕອນນີ້ກໍກຳລັງຕົກແຮງອີ່ຫຼີທຸກຄົນ ແຕ່ວ່າເຮົາເປັນຫ່ວງເຮືອນເຮົາຫັ້ນແຫຼະທຸກຄົນເອີຍ ປຽກເບິດແລ້ວ ເຄື່ອງຂອງກໍບໍ່ເຫຼືອເນາະ ປຽກເບິດ ເບິດ ປຽກຄັກເລີຍອະ. ແຕ່ວ່າມີອາຫານກິນທຸກຄົນ ມີຂຽດເນາະ ອາຫານແຊບໄດ໋ມື້ນີ້ຮະ. ແລ້ວກໍຊິປິດຄລິບກ່ອນທຸກຄົນ ຂໍຂອບຄຸນເດີທີ່ກົດຕິດຕາມ ແລະ ຮັບຊົມ ຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ແດ່ ແລ້ວພົບກັນໃໝ່ EP ໜ້າ ສຳລັບ EP ນີ້ລາໄປກ່ອນ ສະບາຍດີເດີ ໄປກ່ອນ.